ທັກທາຍສະບາຍດີທຸກຄົນ ມາເດີ ມື້ນີ້ກິນຍຳສະຫຼັດຄືເກົ່າຈ້າ. ສະຫຼັດປຸງຍົວໆຈ້າທຸກຄົນ ມາເດີ ເນື່ອງຈາກບໍ່ໄດ້ກິນຫຼາຍມື້ແລ້ວ ບໍ່ສະບາຍຈ້າ. ພໍດີຂຶ້ນກໍເລີຍສັ່ງສະຫຼັດມາຈາກຮ້ານກິນເລີຍ ຮ້ານຈອຍເຮັດ ຂາຍສະເຕັກ ຂາຍສະຫຼັດນະຈ້າ. ສະຫຼັດກະສະຫຼັດໝູ ເປັນຫຍັງທີ່ແຊບໆ ຜັກກອບໆ ທຸກຄົນ ນ້ຳສະຫຼັດຫຼາຍໆ. ຍຳສະຫຼັດມື້ນີ້ມີຫອມໃຫຍ່ ມີເຂົ້າໂພດ ມີແຄຣອດ ມີໝູ ໝູຍ່າງ ທຸກຄົນ ຢາກບອກວ່າແຊບໆ ໝູຍ່າງກໍຄືຍ່າງໃສ່ເນີຍນະຈ້າ. ມາເດີຈ້າທຸກຄົນ ໃຜເຫັນຄລິບນີ້ຈັກໝູມາກິນນຳກັນຈ້າ ກິນຍຳສະຫຼັດຍົວໆໄປເລີຍຄ່ະ. ນີ້ນ້ຳສະຫຼັດກໍໃສ່ຫຼາຍໆ ຍົວໆແບບຊີ້ເລີຍ. ສູດຈອຍຄືນ້ຳຍຳສະຫຼັດຕ້ອງໃສ່ນ້ຳຫຼາຍໆ ສູດທຸກຄົນເດ ເປັນແນວໃດ? ຄັນວ່າບໍ່ໃສ່ນ້ຳສະຫຼັດຫຼາຍ ມັນບໍ່ແຊບໄດ໋ທຸກຄົນ ມັນບໍ່ກົມກ່ອມເນາະ. ທຸກຄົນເດ ກິນຍຳສະຫຼັດແລ້ວໃສ່ແບບໃດ ຄອມເມັນບອກກັນແດ່ເດີຈ້າ. ຜັກສະຫຼັດມື້ນີ້ກໍກອບໆ ທຸກຄົນເອີຍ ຢາກບອກວ່າເຮັດເອງກັບມືແຊບໆນີ້. ຄັນວ່າຄືຈອຍວ່າແຫຼະ ຄັນໃສ່ນ້ຳສະຫຼັດໜ້ອຍກໍບໍ່ແຊບແມ່ນບໍ່? ສູດຈອຍຄືໃສ່ນ້ຳຫຼາຍໆ ແລ້ວກໍຄຸກເຂົ້າກັນ. ເນື່ອງຈາກຈອຍບໍ່ສະບາຍຫຼາຍມື້ແລ້ວ ທຸກຄົນກໍບໍ່ໄດ້ກິນ ຫາກໍກິນມື້ນີ້ ຢາກບອກວ່າແຊບໆ ຄລິບກໍບໍ່ຄ່ອຍໄດ້ລົງທຸກຄົນເອີຍ ຄິດຮອດກັນຢູ່ບໍ່ເດເນາະ ຄອມເມັນບອກກັນແດ່ເດີ. ຄລິບນີ້ກໍຊິຍາວໜ້ອຍໜຶ່ງທຸກຄົນ ເນື່ອງຈາກຕື່ນຈາກນອນເນາະ ເລີຍນຶກໄດ້ວ່າບໍ່ໄດ້ລົງຄລິບຈ້າ ກໍເລີຍມາລົງຄລິບ ຄິດຮອດທຸກຄົນ. ຝາກຄອມເມັນ ຝາກກົດໄລກົດແຊໃຫ້ແດ່ເດີຈ້າທຸກຄົນ ເພື່ອເປັນກຳລັງໃຈໃຫ້ຈອຍເຮັດຄລິບຕໍ່ໄປເນາະຈ້າເນາະ.